ທີ່ມາກໍເລີຍມາລັດໄປກິນ ຊົມເຊີຍ ຊົມເຊີຍເລີຍນະ ຄືວ່າເຂົ້າຜູ້ໄດ້ເລີຍ. ພວກເຮົາຮູ້ສຶກເປັນກຽດຢ່າງຫຼາຍ ປະລິນຍາເອກ ສິນລະວົງ ພຸດໄພທູນ ກຳມະການກົມການເມືອງສູນກາງພັກ ເລຂາພັກ ແຂກຜູ້ມີກຽດທຸກທ່ານທີ່ໄດ້ມາຢ້ຽມຢາມ. ໃນໂອກາດນີ້ ຂ້າພະເຈົ້າຂໍຕາງໜ້າໃຫ້ທາງ ຫຍໍ້ກ່ຽວກັບສະພາບການຜະລິດ ຫຼືວ່າການເຄື່ອນໄຫວຂອງສູນ ກໍຄືສະຖານີເພາະພັນປາແຫ່ງນີ້. ໂດຍລວມແລ້ວນີ້ ສູນແຫ່ງນີ້ສ້າງຕັ້ງຂຶ້ນໃນປະມານ ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ໄດ້ຮ່ວມກັບບໍລິສັດ ADC ຊຶ່ງເປັນບໍລິສັດຮ່ວມທຶນລະຫວ່າງ ສົມທົບກັບສະຖານີແຫ່ງນີ້ ທີ່ວ່າໃນຮູບແບບລັດ ແລະ ເອກະຊົນຮ່ວມກັນ. ແລະ ສະພາບລວມກ່ຽວກັບການລ້ຽງປາ ຫຼືວ່າການປະມົງຢູ່ນະຄອນຫຼວງວຽງຈັນນີ້ ລ້ຽງປາ ການລ້ຽງປານີ້ 89 ພັນໂຕນ. ອັນນີ້ນັບແຕ່ປາທີ່ລ້ຽງຢູ່ໃນໜອງ ບໍ່ນັບປາທຳມະຊາດ. ໃນຮູບແບບການລ້ຽງນີ້ ຢູ່ນະຄອນຫຼວງເຮົາມັນມີຢູ່ປະມານຫ້າຮູບແບບ. ອັນທີສີ່ແມ່ນການລ້ຽງປາຢູ່ໃນນາເຂົ້າ ແລະ ອັນທີຫ້າກໍຄືແມ່ນການລ້ຽງຕາມຕາປາຕາມທຳມະຊາດ ທຳມະຊາດ 150 ລ້ານໂຕ 150 ລ້ານໂຕ ຈະໄດ້ຜົນຜະລິດຢູ່ປະມານ ຄືຂ້າພະເຈົ້າເວົ້າເມື່ອກີ້ ປະມານ 18 19 ພັນໂຕນຕໍ່ປີ. ແລະ ການສະໜອງແນວພັນນີ້ແມ່ນ ແຕ່ນັ້ນແມ່ນກໍຍັງເອົາມາຈາກແຫຼ່ງອື່ນຢູ່. ແຕ່ສະເພາະການຜະລິດແນວພັນ ພ້ອມດ້ວຍຄະນະທີ່ເຄົາລົບ ແລະ ນັບຖື. ຂ້າພະເຈົ້າໃນນາມຕາງໜ້າສະຖານີຜະລິດລູກປາອ່າງນ້ຳອູ ມີຄວາມຮູ້ສຶກເປັນກຽດ ແລະ ພາກພູມໃຈຢ່າງຍິ່ງທີ່ໄດ້ຮັບກຽດຢາມສະຖານີຜະລິດລູກປາອ່າງນ້ຳອູຂອງພວກເຮົາ ໃນມື້ນີ້ ໃນໂອກາດທີ່ມີຄວາມໝາຍອັນເລິກເຊິ່ງນີ້ ການເຄື່ອນໄຫວພາຍໃນບໍລິສັດ ແລະ ຟາມຂອງພວກເຮົາ. ບົດລາຍງານ. ປາຈາກຝັ່ງກາງເພື່ອສົ່ງອອກໄປໃຫ້ຈຳໜ່າຍໃຫ້ບັນດາຜູ້ທີ່ມີຄວາມສົນໃຈຢາກລ້ຽງປາ. ແລ້ວກະເຫັນວ່າແຕ່ລະປີເພີ່ມຂຶ້ນ ເພີ່ມຂຶ້ນ ແຕ່ວ່າອີງໃສ່ຄວາມຮຽກຮ້ອງຕ້ອງການກໍຍັງບໍ່ທັນພໍ ໃຫ້ສັງຄົມເຮົາໄດ້ບໍລິໂພກ ໄດ້ຊົມໃຊ້ອອກ ເປັນຕົ້ນນະຄອນຫຼວງນີ້ກໍຍັງນຳເຂົ້າປາຫຼາຍເດ້ ຖືວ່າຍັງມີຄວາມພະຍາຍາມຕື່ມອີກໃນການສືບຕໍ່ຂະຫຍາຍພັນປາອອກມາ ແລະ ໃຫ້ບໍລິມາດຂອງມັນຈຳນວນສັງຄົມໃນຕໍ່ໄປ. ດຽວນີ້ມັນຍັງຂາດຫຼາຍ ກິນປາວຽງຈັນຊິໄດ້ ແຕ່ຊັ້ນເຮົາຄິດວ່າຕ້ອງໄດ້ເສີມຂະຫຍາຍມັນອີກ ເພີ່ມ ແລ້ວກໍແຂວງຕ່າງໆ ທີ່ມີຄວາມຈຳເປັນ. ແຕ່ດຽວນີ້ກໍເຫັນວ່າມີຄວາມພະຍາຍາມຫຼາຍ. Kollégám éppen az ikrát méri, mennyi ikra érkezik be a keltetőbe. Majd megszámoltuk, hogy 1 gramm ikra hány darab. ມັນມີໄຂ່ຢູ່ໃນ ແຕ່ເຮົາເກືອບ 100 ກິນໄດ້ ທັງໝົດຂອງໄຂ່ເຮົາ Még csak tojás. ໂຕນີ້ຍັງບໍ່ທັນໄດ້ ຍັງເປັນໄຂ່ຢູ່. ຂຶ້ນກັບອຸນຫະພູມອາກາດທົ່ວໄປ ຄັນຖ້າວ່າອາກາດ Itt a kollégám keveri a speciális tápot. ນີ້ຄືອາຫານປະສົມ ທີ່ວ່າປະສົມປາແປດເກຣດ. Kishalnak 3 hétig ezt a speciális tápot adjuk. ພາຍໃນ 3 ອາທິດ ເພື່ອໃຫ້ແປງປາໝັກ ໃຫ້ໂຕແມ່ມັນໄຂ່ ໃຫ້ມັນໃຫຍ່. Akkor elmondhatjuk, hogy igen. Speciális hormon. ລາຍນີ້ມັນເປັນເຫຼົ້າເກົ້າສິບ ແລ້ວເຮົາປະສົມຢາລົງໄປໃນ Ezt keverjük össze a ແລ້ວຈັ່ງຄ່ອຍມາປະສົມຕົວນີ້. ບຳລຸງກໍໄດ້ສະ ຮຽນໃຫ້ເຂົາເຈົ້າຮຽນເດ້. ໂດຍ ແມ່ນແລ້ວ ບໍ່ຕໍ່ບໍ່ແກ່ ສູ້ແດດບໍ່ໄດ້ແລ້ວ.